ສະບາຍດີເຈົ້າ, ຕໍ່ໄປຈະມາສາທິດເນາະ ຫຼືວ່າແນະນຳໃນການເຮັດບູດລົງວິນໂດ 10 ຫຼື 11 ໃນສອງລະບົບເປັນເລກາຊີ ແລະກະ UEFI ເນາະ. ເຮົາມາເບິ່ງວ່າຈະທຳວິທີໃດເນາະ. ເຮົາຕ້ອງໄດ້ກຽມວິນເຊັດອັບ ຈີຟອດເນາະ ແລະກະ UEFI ເນາະ ແຕ່ວ່າໄດ້ດາວໂຫຼດມາເນາະ. ສະນັ້ນເຮົາເຂົ້າມາເລີຍໃນວິນເຊັດອັບນີ້ເນາະ, ເລືອກ 64 ບິດຕາມລະບົບຂອງຄອມພິວເຕີເນາະ. ກົດຂຶ້ນມາ. ຫຼັງຈາກນັ້ນເຮົາຈະ USB ແມ່ນເສຍບໄປແລ້ວເນາະ, ມັນຈະແລ່ນເຂົ້າມາໂອໂຕ້ເລີຍເນາະ. ແມ່ນເສຍ USB ນີ້ປະມານ 14 ກິກຂຶ້ນໄປເນາະ. ກົດໂອໂຕ້ ແລະກົດ NTFS ເນາະ ແລະເລືອກນີ້ ເລືອກສາມຈຸດ ກົດອອກໄປເນາະ, ກົດໃໝ່ ເລືອກຫາໄຟລ໌ ISO ວິນ 10 ເນາະ ຂອງເຮົາເນາະ. ກໍໃນປັດຈຸບັນນີ້ປະໄວ້ໜ້າເດສທັອບ ໂອເພິນ. ຫຼັງຈາກນັ້ນກົດໂກ ເຢສ ເຢສເນາະ. ລໍຖ້າເນາະ ລໍຖ້າ ຈະໃຊ້ເວລາເຫິງແດ່ເນາະ. ເຈົ້າ ສຳລັບນີ້ກໍແມ່ນໄດ້ສຳເລັດເນາະ ສຳລັບວິນໂດ 10 ເນາະ ທີ່ວ່າໄດ້ວິນເຊັດອັບ ໄດ້ກັອບປີ້ ຫຼືວ່າອ່ານວິນ 10 ເຂົ້າໄປໃນ USB ແລ້ວເນາະ. ຖືວ່າໂອເຄ ກົດໂອເຄເນາະ ໂອເຄ. ຕໍ່ໄປກໍແມ່ນວິນ 11 ເນາະ, ເຮົາກໍບໍ່ຈຳເປັນຕ້ອງມາກົດໂອໂຕ້ອີກແລ້ວເນາະ, ເຮົາຈະມາກົດໃສ່ນີ້ເລີຍ ແລ້ວກໍກົດນີ້ເພື່ອກໍໄປຫາວິນ 11 ເຮົາເນາະ. ໂອເຄ ແລ້ວເຮົາຈະກົດໂກເນາະ. ແມ່ນເຮົາຈະລໍຖ້າເນາະ ຄືເກົ່າເນາະ ແລ້ວກໍຊິໃຊ້ເວລາເຫິງເຕີບເນາະ. ຕໍ່ໄປກໍຖືວ່າສຳເລັດເນາະ ທີ່ວ່າວິນໂດ 11 ເຂົ້າມາແລ້ວເນາະ ກໍກົດໂອເຄເນາະ. ແລ້ວເບິ່ງເຊັກເບິ່ງວ່າໄດ້ເຂົ້າມາເບິດແລ້ວບໍ່ເນາະ. ເຫັນບໍ່ ວິນ 11 64 ບິດເນາະ ແລ້ວກະວິນໂດ 10 64 ຄືກັນເນາະ. ໂອເຄເນາະ ຖືວ່າເຂົ້າມາເບິດແລ້ວ. ແລ້ວເຮົາລອງແທສເບິ່ງເນາະ ລອງແທສເບິ່ງ. ໂອເຄ ເຮົາລອງເອັນເຕີ. ເນາະ ຈະມາແລ້ວ ຢູ່ໃນເລກາຊີເນາະ ບູດໃນເລກາຊີ ລອງເບິ່ງ ເຫັນບໍ່? ໂອເຄເນາະ ລອງເອັນເຕີ ເອັນເຕີ 11 ຖືວ່າໃຊ້ງານໄດ້ເນາະ ໃນເລກາຊີເນາະ. ເຮົາປິດໄວ້ກ່ອນເນາະ. ໂອເຄ ຕໍ່ໄປເຮົາຈະດຳເນີນຂັ້ນຕໍ່ໄປເນາະ. ຕໍ່ໄປເຮົາຈະມາແບ່ງໂຟນເດີໃນ USB ເນາະ ແບ່ງອອກເພື່ອເຮົາຈະກັອບປີ້ UEFI ນີ້ເນາະ ທີ່ວ່າຢູ່ໜ້ານີ້ເຂົ້າເນາະ. ສະນັ້ນເຮົາມາເຂົ້າໄປຢູ່ໃນນີ້ ເຮົາຈະແບ່ງຕົວນີ້ເນາະ ອອກເນາະ ນີ້ ຊິມາແບ່ງຕົວນີ້ເນາະ. ໂອເຄເນາະ ເຮົາລອງເບິ່ງເຂົ້າໄປເນາະ. ເຮົາມາຄລິກຂວາ ເມເນຈເມັນເນາະ ແລ້ວກໍເຂົ້າມາດິສເມເນຈເມັນນີ້ເນາະ.